ບາຍດີ, ມື້ນີ້ຈະພາທຸກຄົນມາເບິ່ງທຣິບທ່ອງທ່ຽວດານັງ 5 ມື້ 4 ຄືນ ຕັ້ງແຕ່ວັນທີ 5 ຫາວັນທີ 9 ເດືອນ 3 ປີ 2026. ແລະ ໃນຕອນແລງຂອງວັນທີ 5 ພວກເຮົາກໍໄດ້ພາກັນອອກຈາກບ້ານຕັ້ງແຕ່ 4 ໂມງແລງ ເພື່ອວ່າໃຫ້ຮອດເດີ່ນທາດຫຼວງ 5 ໂມງ, ເຊິ່ງທາງທົວໄດ້ນັດທຸກຄົນໃຫ້ໄປລວມຕົວກັນຢູ່ທີ່ເດີ່ນທາດຫຼວງ ເພື່ອທີ່ຈະເອົາເຄື່ອງຂຶ້ນລົດ ແລະ ເຊັກລາຍຊື່ຜູ້ທີ່ຈະຮ່ວມເດີນທາງໄປ. ຫຼັງຈາກທີ່ເຊັກລາຍຊື່ຄົບແລ້ວ 6 ໂມງ ເພື່ອໃຫ້ລົດອອກເດີນທາງ ແລະ ແລ້ວພວກເຮົາກໍມາຮອດເດີ່ນທາດຫຼວງ. ຫຼັງຈາກທີ່ພວກເຮົາມາຮອດແລ້ວ ກໍພາກັນເອົາກະເປົາໄປປະໄວ້ທີ່ລົດ ແລ້ວໄປຊອກບ່ອນນັ່ງ ເພື່ອທີ່ກຽມພ້ອມອອກເດີນທາງ. ຫຼັງຈາກໄດ້ບ່ອນນັ່ງແລ້ວ ກໍພາກັນລົງມາລໍຖ້າໃຫ້ເຂົາເຈົ້າມາຄົບ ເພາະວ່າຕອນເຮົາມາຄົນຍັງບໍ່ທັນຄົບເທື່ອ ກໍໄດ້ລໍຖ້າເຂົາເຈົ້າປະມານ 15 ຫາ 20 ນາທີ. ແລະ ຫຼັງຈາກນັ້ນຄົນມາຄົບ ພວກເຮົາກໍພາກັນຂຶ້ນລົດກຽມອອກເດີນທາງມຸ່ງໜ້າໄປທີ່ເດີ່ນນ້ຳພາວ ເມືອງປາກຊັນ. ການເດີນທາງຈາກນະຄອນຫຼວງວຽງຈັນຫາດ່ານນ້ຳພາວ ແມ່ນໃຊ້ເວລາດົນພໍສົມຄວນ ປະມານ 8 ຫາ 9 ຊົ່ວໂມງຈຶ່ງຈະຮອດດ່ານ ແລະ ພວກເຮົາກໍພາກັນມາຮອດດ່ານປະມານ 4 ໂມງເຄິ່ງ ແຕ່ວ່າດ່ານຍັງບໍ່ທັນເປີດເທື່ອ. ພວກເຮົາກໍພາກັນໄດ້ນອນຖ້າຢູ່ລົດປະມານ 2 ຊົ່ວໂມງ ຈົນກວ່າດ່ານຈະເປີດ, ເຊິ່ງດ່ານເປີດແມ່ນ 7 ໂມງເຊົ້າ. ຫຼັງຈາກທີ່ດ່ານເປີດແລ້ວ ພວກເຮົາກໍພາກັນໄດ້ລົງລົດມາຕໍ່ຄິວ ເພື່ອທີ່ຈະພາກັນໄປແຈ້ງເອກະສານຈ້ຳອອກຈາກດ່ານລາວ ແລະ ໄປແຈ້ງເອກະສານຈ້ຳເຂົ້າດ່ານຫວຽດນາມ. ຫຼັງຈາກທີ່ພວກເຮົາພາກັນຍ່າງຕໍ່ແຖວແຈ້ງເອກະສານເຂົ້າດ່ານຫວຽດນາມແລ້ວ, ເຊິ່ງດ່ານນີ້ເຂົາເຈົ້າຈະເອີ້ນເປັນດ່ານເກົ້າແຈວ. ເຂົ້າມາທາງໃນ ພວກເຮົາກໍໄດ້ພາກັນຍ່າງໄປລໍຖ້າທາງໜ້າດ່ານ ເພື່ອໃຫ້ທາງທີມງານຂົນກະເປົາເຄື່ອງລົງຢູ່ໃນລົດມາໃຫ້ທາງເຈົ້າໜ້າທີ່ດ່ານກວດເຄື່ອງຢູ່ທາງດ້ານໜ້າ ເພື່ອໃຫ້ທາງທີມງານຂົນກະເປົາເຄື່ອງທັງໝົດຢູ່ໃນລົດອອກມາ ແຈ້ງເຈົ້າໜ້າທີ່ກວດເບິ່ງເຄື່ອງຕ່າງໆຢູ່ໃນລົດກ່ອນທີ່ຈະອອກເດີນທາງ. ແຕ່ວ່າກ່ອນທີ່ຈະອອກເດີນທາງນັ້ນ ມາເສຍເວລາຢູ່ດ່ານນີ້ເຄິ່ງມື້ໄປເຕັມໆເລີຍ ເພາະວ່າພວກເຮົາມາຮອດດ່ານຕັ້ງແຕ່ 4 ໂມງເຊົ້າ ລໍຖ້າດ່ານເປີດ 7 ໂມງ ເຊິ່ງໄດ້ອອກຈາກດ່ານແທ້ໆແມ່ນ 12 ໂມງຈຶ່ງຈະໄດ້ເດີນທາງ. ກ່ອນທີ່ທາງທົວເພິ່ນຈະພາແຈ້ງເຂົ້າດ່ານເກົ້າແຈວນີ້ ກໍຍ້ອນວ່າດ່ານນີ້ມັນເປັນດ່ານນ້ອຍ, ມີຫຼາຍຄົນທີ່ເດີນທາງຮ່ວມກັນນັ້ນບໍ່ມີພາສປອດ ແລະ ໄດ້ເຮັດໜັງສືຜ່ານແດນ, ຈຶ່ງພາກັນໄດ້ມາແຈ້ງຈ້ຳເຂົ້າຢູ່ທີ່ດ່ານເກົ້າແຈວ ແລະ ເຮັດໃຫ້ບໍ່ເປັນໄປຕາມໂປຣແກຣມທີ່ຕັ້ງໄວ້. ຈາກປົກກະຕິຕາມແຜນແມ່ນ 12 ໂມງຈະໄດ້ໄປກິນເຂົ້າຢູ່ເວ້, ແຕ່ວ່າ 12 ໂມງຍັງບໍ່ທັນໄດ້ອອກຈາກດ່ານ ແລະ ເຮັດໃຫ້ໄປກິນເຂົ້າສວຍຢູ່ເວ້ປະມານ 2 ໂມງເຄິ່ງຈຶ່ງຄ່ອຍໄດ້ກິນເຂົ້າສວຍ. ຕາມແຜນທີ່ທາງທົວແຈ້ງ, ມື້ທີ 2 ຕອນສວຍ ເວລາ 12 ໂມງ ໜ້າຈະເດີນທາງມາຮອດເມືອງເວ້ ແລ້ວໄປທ່ຽວຊົມພະລາຊະວັງ, ທ່ຽວວັດທຽນມຸ ແລະ ລ່ອງເຮືອແມ່ນ້ຳຫອມ. ສຸດທ້າຍບໍ່ເປັນໄປຕາມແຜນ, ແມ່ນໄດ້ຂີ່ລົດໝົດມື້ເລີຍ. ຂອງມື້ທີ 2 ແມ່ນບໍ່ໄດ້ທ່ຽວໃສ, ໃຊ້ເວລາເດີນທາງໄປຮອດທີ່ພັກຢູ່ດານັງ 2 ຄືນກັບ 1 ມື້, ຕັ້ງແຕ່ 5 ໂມງແລງຂອງວັນທີ 5 ຈົນຮອດ 12 ໂມງກາງຄືນຂອງວັນທີ 6. ເດີນທາງມາຮອດດານັງປະມານ 10 ໂມງຫຍັງ, ຜູ້ໃດກໍພາກັນຫິວເຂົ້າແຮງ ເພາະວ່າຍັງບໍ່ມີຜູ້ໃດທັນໄດ້ກິນເຂົ້າແລງເທື່ອ. ມື້ນີ້ກໍເລີຍພາກັນໄດ້ກິນເຂົ້າແລງຄ່ຳໜ້ອຍໜຶ່ງ ປະມານ 10 ໂມງ ຈະໄດ້ພາກັນໄປກິນເຂົ້າຢູ່ຮ້ານອາຫານກ່ອນ. ຫຼັງຈາກກິນເຂົ້າອີ່ມແລ້ວ ຈຶ່ງຄ່ອຍພາກັນກັບເຂົ້າທີ່ພັກເພື່ອໄປພັກຜ່ອນ ເກັບແຮງໄວ້ທ່ຽວມື້ອື່ນ. ລະແລ້ວໃນທີ່ສຸດພວກເຮົາກໍເດີນທາງມາຮອດທີ່ພັກ ວ່າເມື່ອຍຫຼາຍ ເປັນການເດີນທາງທີ່ຍາວຢຽດຕັ້ງແຕ່ວັນທີ 5 ຈົນຮອດວັນທີ 6 ຈຶ່ງຈະຮອດດານັງປະມານ 11 ໂມງເຄິ່ງ. ພວກເຮົາກໍພາກັນໄດ້ເອົາເຄື່ອງເອົາຂອງເກັບກະເປົາຂຶ້ນຫ້ອງພັກ ແລ້ວກໍໄປເອົາກະແຈຫ້ອງພັກນຳໄກ ເຊິ່ງໄດ້ຫ້ອງຢູ່ຊັ້ນ 12 ເປັນຫ້ອງທີ່ສູງກວ່າໝູ່ໃນໂຮງແຮມນີ້ເລີຍ ເພາະວ່າໂຮງແຮມນີ້ມີ 12 ຊັ້ນ ແລະ ພວກເຮົາກໍໄດ້ຖືກຢູ່ຊັ້ນ 12. ເວລາເຮົາຂຶ້ນລິບໄປ ຫ້ອງພັກຂອງພວກເຮົາຈະຢູ່ທາງເບື້ອງຂວາມືຕິດກັບລິບເບີຫ້ອງ 1203 ເປັນຕຽງສາມຕຽງ ເພາະວ່າພວກເຮົາມານຳກັນສາມຄົນ ແລະ ນອນລວມກັນຫ້ອງດຽວ. ໄຂປະຕູປ່ອງຢ້ຽມອອກໄປ ຈະເຫັນເປັນວິວຂອງເມືອງດານັງທັງຕອນຄືນ ແລະ ຕອນເວັນທີ່ສວຍງາມຫຼາຍ. ຈະໄດ້ພາກັນພັກຢູ່ນີ້ສອງຄືນ ເນື່ອງຈາກວ່າຈະມີແຜນທ່ຽວຢູ່ໃນຕົວເມືອງດານັງ ເປັນມື້ທີສາມກັບມື້ທີສີ່. ບໍ່? ມ່ວນບໍ່? ມ່ວນ. ມາອີກຕື່ມບໍ່? ບໍ່ ກົວຂີ່ລົດ. ສະບາຍໃຈຢູ່ ກົວຂີ່ລົດ. ຍົກມືບາຍບາຍເດ້. ບາຍບາຍ ບາຍບາຍ ບາຍ. ມ່ວນບໍ່ ມ່ວນບໍ່? ມ່ວນ. ມາອີກຕື່ມບໍ່? ມາ ມາ. ເອົາ ບາຍບາຍເດີ ເດີນທາງດີເດີ ນ້ອງເອ. ທີຫ້າຕອນເຊົ້າ ເກັບກະເປົາອອກຈາກທີ່ພັກ ເພື່ອເອົາເຄື່ອງມາຂຶ້ນລົດແລ້ວເດີນທາງກັບສູ່ດ່ານລາວ. ໂດຍລວມແລ້ວທຣິບນີ້ບໍ່ມີຫຍັງຫຼາຍ 5 ມື້ 4 ຄືນ ພາຍໃນ 3 ມື້ ຂີ່ລົດໝົດມື້ 2 ຄືນທ່ຽວ ເຫຼືອນັ້ນແມ່ນບໍ່ມີຫຍັງ ຂີ່ລົດຢ່າງດຽວ. ເອົາເປັນວ່າທຣິບນີ້ມີແຕ່ຈຳມາທ່ອງທ່ຽວ ເອົາໄປເອົາມາກາຍເປັນຜູ້ປະສົບໄພ ມາຂີ່ລົດໝົດມື້ໝົດຄືນ.